ເນາະ ສະບາຍດີອ້າຍນ້ອງທີ່ຮັກມັກໃນສາຍລົມເຮົາເນາະ. ມື້ນີ້ເຮົາຊິມາສອນວິທີຕັ້ງແຣັກ ໂຕນີ້ຈະເປັນແຣັກວາວດີມຂອງ MCK2 ເນາະ ຫຼືວ່າງານໄທ. ສ່ວນງານໄທຈະຄໍໂຕນີ້ຈະເປັນງານຄໍສັ້ນເນາະ. ສ່ວນໂຕນີ້ຈະເປັນແຣັກຂອງ MC ກັບ K2 ເນາະ ຫຼືວ່າແຣັກ ສ່ວນຫຼາຍຈະເຫັນຢູ່ກັບ MC ເນາະ. ແລ້ວເຮົາຊິມາບອກວິທີຕັ້ງແຣັກຂອງລູກຄ້າເນາະ ເພາະວ່າລູກຄ້າຫຼາຍຄົນເພິ່ນເອົາເຄື່ອງໄປແລ້ວຕັ້ງບໍ່ເປັນເນາະ ຫຼືວ່າຢາກຄ່ອຍລົງເນາະ ຈະຕັ້ງຢູ່ 10 ຫຼືວ່າຕັ້ງຢູ່ 12 ຫຼືວ່າ 15 ເນາະ. ໂຕນີ້ແມ່ນເຮົາຈະມາສອນວິທີຕັ້ງແຣັກຂອງແຣັກປັບນອກໂຕນີ້. ກ່ອນອື່ນເນາະ ລົມຈະຢູ່ໃນຖັງທັງໝົດເນາະ ລົມຈະຢູ່ໃນຖັງທັງໝົດ. ຄືແຣັກໂຕນີ້ຈະຢູ່ທີ່ ໂຕນີ້ຢູ່ 14 MPa ເນາະ 14 MPa. ຖ້າເຮົາຊິຕັ້ງແມ່ນເຮົາຊິປ່ອຍລົມອອກກ່ອນເນາະ. ຄືໂຕນີ້ຈະເປັນຝາເທດລົມເນາະ ເຮົາຈະປ່ອຍລົມອອກ ຫັນກຽວຊ້າຍນະໂຕນີ້. ເຮົາຈະປ່ອຍລົມອອກໝົດເນາະ ເຮົາຈະປ່ອຍລົມອອກ. ຫຼັງຈາກທີ່ເຮົາປ່ອຍລົມອອກແລ້ວ ເຮົາມາເບິ່ງໂຕນີ້ເນາະ ມາເບິ່ງໂຕນີ້. ຖືວ່າລົມບໍ່ມີໃນຖັງແລ້ວເນາະ ລົມບໍ່ມີຢູ່ໃນຖັງ ແລ້ວເຮົາຈະມາຍນັອດໂຕນີ້ອອກເນາະ. ຈະມາຍນັອດໂຕນີ້ອອກ ມາຍນັອດໂຕນີ້ອອກກ່ອນເນາະ. ໂຕນີ້ຈະເປັນນັອດ 10 ເນາະ. ມາຍນັອດໂຕນີ້ອອກແລ້ວ ມັນຈະມີກະແຈຫົກຫຼ່ຽມ ຈະເປັນຫົວກະແຈແບບນີ້ເນາະ. ເຮົາຫັນເຂົ້າເນາະ ເຮົາຫັນເຂົ້າ ຫັນເຂົ້າ ຫັນເຂົ້າປະມານເກືອບຈ້ຳເລີຍກໍໄດ້ເນາະ. ຫັນເຂົ້າ ຫຼັງຈາກທີ່ເຮົາຫັນເຂົ້າຮຽບຮ້ອຍ ເຮົາເຕີມລົມໃສ່ເນາະ. ເຮົາເຕີມລົມໃສ່ ອັດຄືນແລ້ວກໍ ເຮົາກໍເຕີມລົມໃສ່ເນາະ ປົກກະຕິ. ໂຕນີ້ເຮົາຈະໃສ່ສູບໄຟຟ້າເຕີມເນາະ. ຄືໂຕນີ້ເຮົາເຕີມເຕັມຮຽບຮ້ອຍນະ ຄືເມື່ອກີ້ເຮົາຈະເຫັນລົມຢູ່ທີ່ 14 ເນາະ. ຫຼັງຈາກທີ່ເຮົາຫັນເຂົ້າ ລົມຈະກັບມາຢູ່ທີ່ເລກ 2 ເນາະ ສະແດງວ່າໂຕນີ້ມັນຈະຫຼຸດລົງເນາະ. ກໍລະນີຕັ້ງ ເຮົາກໍຄື ເຮົາເອົາກະແຈຫົກຫຼ່ຽມໂຕນີ້ ຫັນໃສ່ນັອດໂຕນີ້ ມາຍອອກເນາະ ມາຍອອກແລ້ວລົມກໍຈະໄປຕາມທີ່ເຮົາມັກເນາະ. ນີ້ສັງເກດເບິ່ງເດີ ສັງເກດເບິ່ງ. ເຮົາໃຫ້ເມື່ອຄືນບໍ່ຢາກເຫັນດີເນາະ. ນີ້ ເຮົາຈະມາຍອອກ ສັງເກດເບິ່ງເຂັມມັນຈະໄປຕາມເນາະ. ສົມມຸດເຮົາມັກເລກ 10 ເຮົາກໍຄ່ອຍໆມາຍໃສ່ເລກ 10 ເນາະ. ແລ້ວສັງເກດລົມໃນໂຕນີ້ເດ້ເນາະ ລົມໃນຖັງເດ້ເນາະ. ອັນນີ້ແມ່ນລົມໃນຖັງ ໂຕນີ້ແມ່ນລົມໃນຮ່ອງວາວເນາະ. ເຮົາກໍມາຍ ນີ້ ມາຍມາຮອດ 10 ແລ້ວເນາະ. ສຳຄັນທີ່ສຸດເຮົາຕ້ອງເບິ່ງລົມເນາະ. ຖ້າສົມມຸດເຮົາຕັ້ງຢູ່ທີ່ 12 ລົມບໍ່ຕ້ອງໃຫ້ກາຍ ບໍ່ໃຫ້ຫຼຸດ 12 ເນາະ. ເພາະວ່າຫຍັງ? ຖ້າລົມຫຼຸດໃນຮ່ອງວາວຫັ້ນນະ ແຮງດັນຂອງລົມໃນຖັງຈະບໍ່ດັນເຂົ້າຮ່ອງວາວເນາະ. ໂຕນີ້ຄືບາງເທື່ອລູກຄ້າຫຼາຍຄົນຕັ້ງວ່າ ເຮົາຕັ້ງ 12 ເປັນຫຍັງມັນຄືບໍ່ຢູ່ 12 ຕະຫຼອດເນາະ. ກໍລະນີນີ້ກໍຄື ເຮົາຕັ້ງແຣັກເທົ່າໃດເນາະ ຫ້າມໃຫ້ລົມໃນຮ່ອງວາວນີ້ຫຼຸດຫັ້ນເນາະ. ເພາະວ່າຫຍັງ? ມັນຈະບໍ່ມີແຮງດັນດັນເຂົ້າຮ່ອງວາວເນາະ. ເຮົາຈະເຕີມໃສ່ອີກເນາະ ໂຕນີ້ ເຕີມໃສ່ອີກ. ເຮົາເບິ່ງໂຕນີ້ ເຮົາມັນຊິຢູ່ 10 ນີ້ ເຫັນບໍ່? ມັນຈະຢູ່ 10 MPa ເນາະ ກໍຄືໂຕນີ້ 10 MPa ຈະຢູ່ທີ່ 1500 ເນາະ. ໂຕນີ້ແມ່ນວິທີຕັ້ງແຣັກເນາະ. ຖ້າສົມມຸດເຮົາຢາກໄດ້ 12 ເຮົາກໍມາຍອອກອີກເນາະ. ຖ້າສົມມຸດ 12 ເຮົາກໍສັງເກດເບິ່ງເຂັມເນາະ ນີ້ 12 ກໍຖືວ່າໂອເຄແລ້ວເນາະ. ຖ້າເຮົາຕັ້ງຮຽບຮ້ອຍ ເຮົາກໍຫັນໃສ່ແລ້ວກໍແລ້ວເນາະ ຫັນຕົວນັອດນີ້ໃສ່ກັນໄວ້ເນາະ. ໂຕນີ້ແມ່ນຖືວ່າຮຽບຮ້ອຍເນາະ. ວິທີຕັ້ງແຣັກເນາະ. ແລ້ວເຮົາຊິມາອະທິບາຍຄືນເນາະ. ກໍຄືວິທີຕັ້ງແຣັກເນາະ ເຮົາຈະຫັນນັອດໂຕນີ້ເຂົ້າ ຫັນນັອດໂຕນີ້ເຂົ້າ ຫັນເຂົ້າຈ້ຳ ແລ້ວເຮົາຈະມັກຕັ້ງທີ່ເທົ່າໃດ ແລ້ວເຮົາຈະມາຍອອກເນາະ. ເພາະວ່າ ຖ້າສົມມຸດກໍລະນີເຮົາມີລົມໃນຖັງ ແລ້ວເຮົາຢາກກັບຄືນ ແລ້ວເຮົາເອົາກະແຈຫົກຫຼ່ຽມຫັນໃສ່ເລີຍບໍ່ໄດ້ເນາະ ແບບນັ້ນບໍ່ໄດ້ ເພາະວ່າມັນຈະມີລົມໃນຖັງເນາະ ຈະເຮັດໃຫ້ໂອລິງຂາດເນາະ. ເຮົາຕ້ອງປ່ອຍລົມອອກໝົດກ່ອນເນາະ ປ່ອຍລົມອອກໝົດ ແລ້ວກໍຫັນໂຕນີ້ຈ້ຳ ເຮົາມັກຕັ້ງທີ່ເທົ່າໃດກໍໝາຍເອົາຕາມນັ້ນເລີຍເນາະ. ວິທີຕັ້ງແລັກຂອງວາວປັບນອກຈະງ່າຍແບບນີ້ເນາະ. ເມື່ອກີ້ກໍວິທີຕັ້ງແລັກຂອງວາວປັບນອກເນາະ ວາວດີມເນາະ ວາວດີມ. ສ່ວນລູກຄ້າຜູ້ໃດສົນໃຈທີ່ຈະເປັນຊຸດແຫວນຂອງ 16 ແຫວນຂອງວາວປັບນອກ ເຮົາກໍມີຄືກັນເນາະ ຈະມີເປັນຊຸດແບບນີ້ເນາະ. ລູກຄ້າເອົາໄປແລ້ວກໍໄປປ່ຽນໂຕນີ້ອອກເນາະ ເພາະວ່າຖ້າສົມມຸດເຮົາໃຊ້ດົນໄປເນາະ ພວກແຫວນນີ້ມັນຈະມີຂີ້ເກືອກິນເນາະ ມັນຈະເຂົ້າເກີດສະໜິມເນາະ ຫຼືວ່າຊຸດໂອລິງຂາດ ຊຸດໂອລິງຂາດ ຫຼືວ່າມັນຈະມີຊຸບເປີລີນແລັກໄຫຼ ແລັກມັນໄຫຼເນາະ ຫຼືວ່າລູກຄ້າຜູ້ໃດຢາກປ່ຽນ ເຮົາກໍມີເປັນຊຸດໃຫ້ຄືກັນເນາະ. ນີ້ ເຮົາຈະມາຖອດໃຫ້ເບິ່ງໂຕຊຸບເປີລີນເນາະ ນີ້ ຊຸບເປີລີນຂອງໂຮງງານຈະເປັນແບບນີ້ເນາະ. ໂຕນີ້ຈະເປັນຊຸບເປີລີນເນາະ ຫຼືວ່າເຄື່ອງຂ້າງໃນລູກຄ້າຢາກປ່ຽນເປັນຊຸດ ເຮົາກໍມີເປັນຊຸດໃຫ້ເນາະ. ສົນໃຈສາມາດທັກເບີໄດ້ເນາະ 98464155 ເນາະ. ຈົບຄລິບ.